ປະມານເຈົ້າ ໃຜກິນແກງບໍ່? ອີຊ່ອຍສອງຄົນ. ເອີ ມັນ ມັນກໍມາ ເພິ່ນເອີ້ນມັນແລ້ວຕົ້ມມັງກັ້ງນະ ມັນໄປເອົາໜໍ່ໃສ່ ເອົາທາງໂຄ້ງຮະ ທາງໂຄ້ງກໍເອົາກ່ອນ ຂຶ້ນມາ. ກິນຫຍັງ? ກິນນີ້ບໍ່? ກິນນີ້ບໍ່? ກິນອັນນີ້ ບໍ່ເຜັດເດີລູກ ບໍ່ເຜັດ. ເອົາ ກັດກ່ອນ ອ້າຍບໍ່ໄດ້ເຜັດເດ້ ໃສ່ກະທຽມ ບໍ່ເຜັດ ບໍ່ເຜັດ ກິນເນາະ ນະ ເຜັດເຕີບ ບໍ່ເຜັດເນາະ ບໍ່ເຜັດ ກິນເລີຍ. ໂອ້ຍ ຖອຍຫຼັງວ່າ ຢູ່ໃສນະ? ໄຂ້ຫຼາຍ ໄຂ້ຫຼາຍບະ ໜາວແລ້ວບໍ່ເນາະ ແຕ່ໄກ່ນະ ເປັນແນວແຕກບໍ່ ຫົວອອກໝົດແລ້ວ ລະບາດບໍ່ແຕກ ມັນໜາວອີກເນາະ ໂຕໜຶ່ງຕາຂາວປອດເລີຍ. ຈະໄປຈອບເບິ່ງມັນ ຈະໄປກວນນະ ມັນມີແມ່ລ້ານມັນໄປກວນ ແລ້ວຂ້ອຍກໍເລີຍດຶງແມ່ລ້ານມັນອອກ ຂ້ອຍກໍເລີຍເບິ່ງເລີຍຊະ ເຈັບ ເຈັບຢູ່ໃນຫັ້ນ ເພາະວ່າມັນໜາວແຮງເນາະ ມັນແຕກແຕ່ເຊົ້ານັ້ນ ເອີ ແຕກ ຄັນມື້ໃດນີ້ແຕກ ມື້ອື່ນຮູ້ວ່າຊິຕາຍຄາບອກໝົດ ມັນບານຄັກ ມັນແຕກອອກແຕ່ໂຕດຽວເລີຍ. ປາ ຊື້ເລກປາອີກ. ບັກແຊງ ຈັກເທື່ອຊິໄດ້ ເມື່ອນະແຈ່ວສຸຈະກິນໄດ້ ຄັນວ່າບໍ່ກິນ ເອົາມາກິນ ເອົາມາກິນນະຄະ. ປາ ປາ ເຮີ້ຍ ປາ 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 ປາ. ຊິມາໄວຢູ່ ຫື? ເອີຍ ເປັນໄຂ້ເບິດ ມັນໜາວ ມັນໜາວແລ້ວມັນ. ໃດນີ້? ຂ້ອຍຕຳແຕ່ຕອນນັ້ນ ຕອນທີ່ຍັງໄປຕະຫຼາດມາ. ມັນຕ້ອງປາກໄວກວ່າຫົວໜ້າ. ປາປາປາ ປາປາແລ້ວ.